ໄໝ້ໝໍ້ແປງລະເບີດຈ້າ. ຊົມເຊີຍໃນການທຳງານຂອງເຈົ້າໜ້າທີ່ເນາະພີ່ນ້ອງ ແບບວ່າໄວທັນເຫດການພີ່ນ້ອງ. ໝໍ້ແປງໄຟຟ້າລະເບີດປະມານ 5 ນາທີ ທີມງານເພິ່ນກໍຕຽມພ້ອມແລ້ວເນາະ. ຍັງດີທີ່ວ່າໄຟກໍບໍ່ໄດ້ລາມໄປຫຼາຍເນາະພີ່ນ້ອງ. ເຫດການກໍຊິສະຫງົບນິ່ງລົງແດ່ແລ້ວເນາະພີ່ນ້ອງ. ທີມງານເພິ່ນກໍກັບບ້ານກັບເຮືອນໄປປະຈຳທີ່ເພິ່ນ. ເຫດເກີດກໍຊິຫຼັງທະນາຄານກະສິກອນໄທເນາະພີ່ນ້ອງ ຢູ່ຖະໜົນອະໂສກດິນແດງ ຊອຍທັບທານີເນາະ. ໝໍ້ແປງລະເບີດ ໃນວັນທີ 8 ເມສາ ປີ 2025 ເນາະ. ສາວພອງມາແຕ່ຕໍ່ບັດ ຫຼືວ່າປ້ຳບັດເນາະ. ຕອນນີ້ສະຫງົບນິ່ງ ຢູ່ໃຕ້ສະພານດ່ວນເດ້ພີ່ນ້ອງ. ຄລິບນີ້ກໍຊິອຳລາພາຈາກແລ້ວເດີພີ່ນ້ອງ. ຝາກກົດໄລ ກົດແຊ ກົດຊັບສະໄຄບ໌ ຖ້າຫາກວ່າຄລິບນີ້ມັນມີປະໂຫຍດ ແລ້ວກໍຊ່ວຍກັນກົດໄລ ກົດແຊແດ່ເດີ. ບາຍບາຍ.